ໜ້າສູນມິດຕະພາບສຳລັບຫວຽດນາມເນາະ. ມື້ນີ້ກະເລີ່ມມາຕັ້ງແຕ່ປີ 2017 ເນາະ ຖືວ່າເພິ່ນສຳເລັດການມອບຫັ້ນນະ. ແລ້ວບັດນີ້ພວກເຮົາກໍໄດ້ມີການຈັດຕັ້ງປະຕິບັດໂດຍພື້ນຖານໂຄງລ່າງ ການສະໜັບສະໜູນທຶນຮອນກໍຈາກ ສສ ຫວຽດນາມເນາະ. ໄລຍະຕໍ່ມາກໍເພິ່ນມອບໃຫ້ກໍທາງເຮົາຮັບຜິດຊອບ ແຕ່ກ່ອນກໍມີໝູເນາະ ຊ່ວງໄລຍະ 3 ປີຫຼັງເນາະ ມີໝູ ມີໄກ່ ມີເປັດເນາະ ເຂົາມອບໃຫ້. ຊ່ວງມາຮອດປັດຈຸບັນດຽວນີ້ ຖືວ່າເຮົາໄດ້ແກ້ໄຂອອກໝົດ ຍ້ອນວ່າເຮົາຫຍຸ້ງຍາກຫຼາຍຢ່າງເນາະ ໂດຍສະເພາະແມ່ນສະພາບການເປັນຢູ່ຂອງພວກເຮົາ. ອັນໜຶ່ງມາກໍພະນັກງານພວກເຮົາກໍບໍ່ພຽງພໍເນາະ ກຳລັງຂອງພວກເຮົາກໍໜ້ອຍ ເຮັດໃຫ້ການຄຸ້ມຄອງ ຫຼືວ່າການຮັກສາ ກະຫຍຸ້ງຍາກເນາະ. ອັນໜຶ່ງ ອັນສອງມາ ພວກເຮົາບໍ່ມີປະສົບການ ແລ້ວກະບໍ່ມີບົດຮຽນເນາະ ໃນການດູແລຮັກສາ ເຮັດໃຫ້ເກີດມີບັນຫາຄວາມຫຍຸ້ງຍາກເນາະ ໃນການດູແລຮັກສາຫັ້ນນະເນາະ. ແລ້ວປັດຈຸບັນດຽວນີ້ພວກເຮົາກະຍັງເຫຼືອແຕ່ພື້ນຖານໂຄງລ່າງທີ່ເປັນສວນ ເຮືອນຮົ່ມເນາະ ແລ້ວກະສູນ ພວກເຮົາກະປົກປັກຮັກສາ ໄດ້ນຳໃຊ້ຢູ່ໃນສະພາບເດີມເນາະ. ປັດຈຸບັນອັນນີ້ພວກເຮົາກະມີການປູກພືດລົ້ມລຸກເນາະ ໝາກຫຸ່ງ ໝາກມັງກອນ ໝາກລຳໄຍຈຳນວນໜຶ່ງເນາະ ທີ່ວ່າຮັບໃຊ້ຊີວິດການເປັນຢູ່ຂອງພວກເຮົາຢູ່ໃນສູນນີ້ ໂດຍສະເພາະກໍແມ່ນພືດຜັກຕ່າງໆນີ້ແຫຼະເນາະ. ຈຳນວນໜຶ່ງເຮົາກໍໄດ້ແກ້ໄຂ ເພື່ອແລກປ່ຽນເນາະ ແລ້ວກໍມີໄກ່ມີເປັດ. ເປົ້າໝາຍພວກເຮົາໃນຕໍ່ໜ້ານີ້ນະເນາະ ໝາຍຄວາມວ່າເຮົາຢາກຕາມແຜນຂອງພັກແລະລັດຂອງເຮົາເນາະ ຄືຄະນະນຳສູນກາງສະໜົມເຮົານີ້ ເຮົາຢາກເຮັດໃຫ້ເປັນສູນຕົວແບບເນາະ. ສະນັ້ນພວກເຮົາຈຶ່ງໄດ້ສົມທົບກັບຫຼາຍພາກສ່ວນເນາະ ມາເບິ່ງເກັບກຳຂໍ້ມູນ ເພື່ອວິໄຈວິເຄາະ ເຮັດແນວໃດສູນເຮົາໃນຕໍ່ໜ້າຊິໄດ້ມີການຜັນຂະຫຍາຍ ໃຫ້ມັນມີບົດບາດ ມີໃບໜ້າອັນໃໝ່ເນາະ. ອັນໜຶ່ງນີ້ພວກເຮົາສ້າງຈິດສຳນຶກໃຫ້ຊຸມຊົນຢູ່ເຂດໃກ້ນັ້ນເນາະ ເພື່ອຢາກຊຸກຍູ້ສົ່ງເສີມໃຫ້ເຂົາຫັ້ນແຫຼະເນາະ ຢາກໃຫ້ມີສ່ວນຮ່ວມ. ຄັນຖ້າຫາກວ່າເຮົາຊຸກຍູ້ສົ່ງເສີມຄອບຄົວທີ່ທຸກຍາກມາມີສ່ວນຮ່ວມນີ້ ພວກເຮົາຈະມີໃບໜ້າອັນໜຶ່ງເນາະ ສຳລັບການແຜນໃນຕໍ່ໜ້າຂອງພວກເຮົາເນາະ. ອັນທີສອງນີ້ແມ່ນແຜນໃນຕໍ່ໜ້ານີ້ ເຮົາຢາກຂະຫຍາຍສູນອີງໃສ່ທິດຊີ້ນຳຂອງຄະນະເລຂາທິການສູນກາງສະໜົມຂອງເຮົາຫັ້ນເນາະ ຢາກມີສ່ວນຮ່ວມ ໂດຍສະເພາະແມ່ນຄືເພິ່ນໄດ້ນຳເອົາພະນັກງານການນຳຈາກກະຊວງກະສິກຳເນາະ ໄດ້ລົງມາເບິ່ງ ຫຼືວ່າພາກສ່ວນທີ່ເຮັດທຸລະກິດເນາະ ນັກທຸລະກິດໜຸ່ມ ເຮົາກໍໄດ້ມາເບິ່ງເນາະ ເພື່ອໃຫ້ເພິ່ນນຳເອົາດິນ ຫຼືວ່ານຳເອົາຂໍ້ມູນຕ່າງໆໄປວິເຄາະວິໄຈ ເພື່ອຈະໄດ້ຂະຫຍາຍເນາະ ສືບຕໍ່ແຜນໃນຕໍ່ໜ້າຫັ້ນນະເນາະ. ອັນນີ້ແມ່ນເປົ້າໝາຍຂອງເຮົາ ຢາກໃຫ້ສູນເຮົາເປັນແນວນັ້ນ ໂດຍສະເພາະແມ່ນສູນຂອງເຮົານີ້ ຢາກໃຫ້ເປັນສູນຕົວແບບ ຖ່າຍທອດບົດຮຽນເນາະ ໃຫ້ແກ່ປະຊາຊົນຢູ່ອ້ອມຂ້າງນີ້ແຫຼະເນາະ. ຢາກໃຫ້ເຂົາມາມີສ່ວນຮ່ວມ ເພື່ອເຮັດໃຫ້ເຂົາຫຼຸດພົ້ນອອກຈາກຄວາມດ້ອຍພັດທະນາ ຫຼືວ່າສ້າງອາຊີບໃຫ້ເຂົາ ໃຫ້ມີອາຊີບທີ່ໝັ້ນຄົງເນາະ. ຢາກໃຫ້ເຂົາມີສ່ວນຮ່ວມໃນດ້ານນີ້ເນາະ. ຊາວໜຸ່ມທຸກຄົນຂໍໃຫ້ສັ່ນ